ສານໂຕສັດ. ອັນນີ້ເຮົາໄດ້ຕອກມາ ເຈ້ຍກະດາດເນາະ ຫຼືວ່າເປັນເສັ້ນຕອກກໍໄດ້ ມາຫ້າເສັ້ນເນາະ ແລ້ວເຮົາກໍມາພັບມານີ້ ເອົາເສັ້ນໜຶ່ງມາໃສ່ນີ້ ເປັນເສັ້ນທີສອງ ເສັ້ນທີສອງມາທັບກັນແບບນີ້ ເຮົາກໍພັບປະມານນີ້. ແລ້ວກໍເອົາເສັ້ນທີສາມມາສານ ສານເປັນລາຍຂັດເນາະ. ສານໄປແບບນີ້ ເສັ້ນທີສີ່ກໍມາສານ. ເປັນລາຍຂັດເຂົ້າໄປແບບນີ້. ເສັ້ນທີຫ້ານີ້ກໍສານຄືກັນ ເປັນລາຍຂັດເຂົ້າໄປ. ມື້ນີ້ຊິເຮັດຊ້າໆເດີ້ ບໍ່ໄດ້ຕັດຕໍ່ຫຍັງເລີຍ. ສານໄປໄດ້ແບບນີ້ເນາະ ໄດ້ປະມານນີ້ແລ້ວ ເຮົາກໍມາພັບຕົວນີ້ລົງມາ. ເຮົາກໍມາສານເຂົ້າມານີ້ ສານເຂົ້າມານີ້ ແລ້ວເຮົາກໍມາພັບຕົວນີ້ຂຶ້ນມານີ້ ປະມານນີ້ ແລ້ວກໍມາສານ ສານເປັນລາຍຂັດນີ້ແຫຼະ ປານນີ້. ໄດ້ເປັນລາຍແບບນີ້ເນາະ ແລ້ວກໍສານຕໍ່ໄປ. ແລ້ວເຮົາກໍສານຕໍ່ໄປ. ເປັນລາຍຂັດໄປແນວນີ້ເນາະ ສອງຂ້າງ ທາງເທິງທາງລຸ່ມ ສານໄປແບບນີ້. ນີ້ ຕົວນີ້ກໍເອົາສານມານີ້ ຕົວນີ້ກໍສານຂຶ້ນໄປນີ້ ເຮັດເປັນໂຕເນາະ ເຮົາຊິສານເປັນໂຕສັດ ເປັນໂຕກວາງ ໂຕຟານ ບໍ່ໂຕໃດກໍບໍ່ຊ່າງວ່າເນາະ ມັນຄືໂຕໃດກໍວ່າໂຕນັ້ນ ເຮົາສານເປັນໂຕສັດ ເຮົາສານເປັນລາຍຂັດ ສານໄປແບບນີ້. ອັນນີ້ຊ່ວງກະໂຕຂອງມັນເນາະ ຊ່ວງນີ້ ເຮົາຕ້ອງສານໄປແບບນີ້ສາກ່ອນ. ສານໄປແບບນີ້ເລື້ອຍໆ. ຕົວນີ້ກໍສານມານີ້. ນີ້ກໍສານຂຶ້ນໄປນີ້. ຊ່ວງໂຕມັນເຮົາເອົາສ່ຳນີ້ກໍພໍເນາະ. ສານເອົາປະມານນີ້ ເຮົາກໍສານຂຶ້ນມານີ້. ດຽວນີ້ສ່ຳນີ້ເຮົາກໍພໍແລ້ວ ຊ່ວງໂຕມັນເນາະ. ອັນນີ້ເຮົາຈະເອົາແບບຊ່ວງອັນນັ້ນນະ ຊ່ວງຄໍຂອງມັນ ຊ່ວງຄໍຂອງມັນເນາະ. ເຮົາຈະສານຂຶ້ນໄປແບບນີ້. ເອົາຂຶ້ນມາແບບນີ້ ເອົາມາເປັນຄໍ. ນີ້ກໍສານເປັນລາຍຂັດ ແຕ່ລະຊ່ວງເຮົາສານເປັນລາຍຂັດ. ຈະລາຍມັນອອກມາປະມານນີ້. ໂຕນີ້ເຮົາກໍສານຂຶ້ນໄປອີກ. ນີ້ມັນບໍ່ແໜ້ນດີຄືເສັ້ນຕອກເນາະ. ຖ້າເປັນເສັ້ນຕອກເຮົາຕ້ອງເລົາໃຫ້ມັນອ່ອນໆ. ອັນນີ້ເປັນເສັ້ນກະດາດເນາະ. ນີ້ກໍສານຄໍມັນ ເອົາຂຶ້ນໄປແບບນີ້. ສານຂຶ້ນໄປແນວນີ້ເລື້ອຍໆ ໃຫ້ມັນໄດ້ຄວາມສູງ ເຮົາກະເອົາເນາະ ເຮົາຊິເອົາຄໍມັນນີ້ສູງສ່ຳໃດ. ສານຂຶ້ນໄປ. ສານຂຶ້ນມາປະມານນີ້. ປະມານນີ້ຖືວ່າຈະພໍແລ້ວນີ້ເນາະ ສ່ວນຄໍສ່ວນຫົວຂອງມັນ. ນີ້ ອັນນີ້ເຮົາກໍເອົາມາພັບລົງມານີ້ ເຮັດສ່ວນຫົວ ສ່ວນຫົວຂອງມັນເນາະ ສ່ວນຫົວ ສ່ວນສົບຂອງມັນ. ເອົາມາທາງນີ້. ເອົາມານີ້ ນີ້ເຮົາກໍພັບມານີ້ ນີ້ເນາະ. ບາດນີ້ເຮົາກໍຊອກຫາວິທີພັບສອດເນາະ ເຮັດແບບໃດກໍໄດ້ເນາະ ຫາວິທີພັບເຂົ້າມານີ້. ເຂົ້າມາແບບນີ້ເນາະ. ເຮົາກໍສອດມານີ້. ນີ້ ສ່ຳນີ້ກໍຢູ່ຕົວແລ້ວ ສ່ຳນີ້ເນາະ. ບາດນີ້ເຮົາກໍມາຕັດອອກ. ນີ້ກໍຈະໄດ້ເປັນສ່ວນຫົວຂອງມັນແລ້ວນີ້ເນາະ. ໃນສ່ວນຫູ ເຮົາ ຮົາຊິຕັດແບບໃດກໍໄດ້ເນາະ, ເຮົາຊິຕັດຂຶ້ນມາແບບນີ້ເລີຍກໍໄດ້. ນີ້ເນາະ ນີ້ເປັນສ່ວນຕີນ. ນີ້ເປັນສ່ວນຫາງ. ເຮົາມັກສັ້ນມັກຍາວສ່ຳໃດກໍໄດ້ຫາງມັນນີ້ເນາະ. ນີ້ເຮົາຈະໄດ້ໂຕສັດ ໃນຮູບໂຕສັດ ຊິເປັນໂຕກວາງ ໂຕຟານ ບໍ່ໂຕຫຍັງ ສົມມຸດເອົາເນາະ. ເຮົາສ້າງເປັນໂຕສັດ ຈະໄດ້ອອກມາປະມານນີ້. ໄດ້ມາປະມານນີ້. ລອງສານເບິ່ງເນາະ, ສານງ່າຍໆ ສານລາຍຂັດທຳມະດາ.